ະບາຍດີອາຈານ, ເຮົາຈະມາສາທິດເຕັກນິກການລ້າງແບບບາດແຜປຽກ. ຄົນເຈັບມີຊື່ວ່າ ພໍ່ທະສີ ອາຍຸ 70 ປີ ບ້ານຫົວແດງ ເມືອງຊະນະສົມບູນ ແຂວງຈຳປາສັກ. ຄົນເຈັບນອນຢູ່ຕຶກພາຍນອກ ຫ້ອງເບີ 2 ຕຽງ 1. ຄົນເຈັບມີບາດແຜຢູ່ແຂນ. ກ່ອນອື່ນໝົດ ເຮົາຕ້ອງມາລ້າງມືຫ້າຂັ້ນຕອນ. ອຸປະກອນໃນການລ້າງບາດແຜຈະມີເຄື່ອງອາເຊື້ອ, ມີຊາມໝາກຖົ່ວເຫຼົ້າ 70, ມີນ້ຳເຄັມ, ເບຕາດີນ, ຜ້າປ່ຽນບາດ, ຢາງຕິດ, ຖົງມືອາເຊື້ອ, ຜ້າກັນເປື້ອນ, ຊາມແຊ່ຢາຂ້າເຊື້ອ, ຂີ້ເຫຍື້ອທົ່ວໄປ ແລະ ຂີ້ເຫຍື້ອຕິດເຊື້ອ. ຫຼັງຈາກນັ້ນເຮົາກໍເຂົ້າມາຫາຄົນເຈັບ. ພໍ່ຊື່ພໍ່ທະສີບໍ? ແມ່ນ. ລູກແມ່ນພະຍາບານ ຊິມາລ້າງບາດໃຫ້ພໍ່ເດີ ເພື່ອຫຼຸດຜ່ອນການຕິດເຊື້ອ ແລະ ເຮັດໃຫ້ບາດແຜຂອງພໍ່ແຫ້ງໄວ ແລະ ຢູ່ສຸກສະບາຍເດີພໍ່ເດີ. ຫຼັງຈາກນັ້ນເຮົາກໍມາກຽມບາດແຜຂອງຄົນເຈັບ. ຂໍອະນຸຍາດເດີພໍ່ເດີ. ເຮົາຈະເປີດບາດແຜຊັ້ນທຳອິດ. ເຈັບບໍ່ພໍ່? ຫຼັງຈາກນັ້ນເຮົາຈະມາເປີດເຄື່ອງອາເຊື້ອ. ກ່ອນເປີດເຄື່ອງອາເຊື້ອ ເຮົາຕ້ອງລ້າງມືດ້ວຍເຫຼົ້າ 70. ກ່ອນເຮົາຈະຖອກເຄື່ອງນ້ຳຢາລ້າງບາດ ເຮົາຕ້ອງຖອກອອກກ່ອນຢອດໜຶ່ງ ແຂນ. ເບຕາດີນ ກ່ອນເຮົາຈະໃສ່ ເຮົາຕ້ອງເບິ່ງວັນເດືອນປີຜະລິດ, ວັນໝົດອາຍຸຂອງຢາ. ຫຼັງຈາກນັ້ນເຮົາກໍມາໃສ່ຖົງມືອາເຊື້ອ. ການໃສ່ຖົງມືອາເຊື້ອ ນອກສຳຜັດນອກ ໃນສຳຜັດໃນ. ແລ້ວເຮົາຈະມາເປີດບາດຊັ້ນທີສອງ. ການລ້າງບາດແຜປຽກ ແມ່ນເຮົາເອົາສຳລີແຫ້ງເຊັດແຕ່ນອກເຂົ້າຫາໃນ. ຫຼັງຈາກນັ້ນກໍມາເອົາສຳລີປຽກ ເຊັດແຕ່ນອກເຂົ້າໃນຄືກັນ. ສະຫຼັບດ້ວຍສຳລີແຫ້ງ. ເບຕາດີນກໍເຊັ່ນດຽວກັນ. ຫຼັງຈາກນັ້ນເຮົາກໍມາເກັບມ້ຽນອຸປະກອນ ແຍກຂີ້ເຫຍື້ອ ເຄື່ອງຕິດເຊື້ອ ຖິ້ມໃສ່ກະຕ່າເຄື່ອງຕິດເຊື້ອ. ດຽວເຮົາມາເອົາຜ້າກັນເປື້ອນອອກ. ຫຼັງຈາກນັ້ນເຮົາກໍມາຖອດຖົງມື. ແລ້ວມາຕິດສະກັອດໃຫ້ຄົນເຈັບ. ບາດແຜຈະແຫ້ງດີເດີພໍ່ເດີ, ບາດແຜຈະບໍ່ມີນ້ຳໜອງ, ບໍ່ໄດ້ແດງ, ສະອາດດີເດີພໍ່ເດີ. ໃນຊ່ວງທຳອິດ ມັນຈະມີ ຖ້າວ່າມີອາການຄັນ ມີເລືອດໄຫຼອອກ ໃຫ້ອີ່ພໍ່ບອກພີ່ນ້ອງໄປບອກແພດເດີພໍ່ເດີ, ບໍ່ໃຫ້ເອົາມືໄປແກະໄປງ່າຍເອງເດີ. ບໍ່ໃຫ້ພໍ່ກິນຂອງເຜັດຂອງເຄັມເດີ ເພາະວ່າບາງເທື່ອມັນມີເຫື່ອອອກ ມັນເຮັດໃຫ້ຄັນບາດແຜເດີພໍ່ເດີ. ໃຫ້ກິນອາຫານຄົບຫ້າໝູ່ ກິນຜັກກິນຫຍ້າບ້ານເຮົານີ້ແຫຼະ ກິນປູກິນປາເດີພໍ່ເດີ. ໃຫ້ພັກຜ່ອນພຽງພໍ ມື້ໜຶ່ງໃຫ້ພັກຜ່ອນນອນເວັນໄດ້ 30 ນາທີ ຫຼືວ່າຊົ່ວໂມງໜຶ່ງ, ບໍ່ໃຫ້ພີ່ນ້ອງລົບກວນຄົນເຈັບຫຼາຍເດີ. ຫຼັງຈາກນັ້ນເຮົາກໍມາລ້າງມື ຫ້າຂັ້ນຕອນ. ແລ້ວເຮົາກໍມາບັນທຶກໃສ່ໃບພະຍາບານ ວັນເວລາທີ່ວ່າເຮົາລ້າງ, ລັກສະນະຂອງບາດແຜ ແລ້ວກໍຄຳແນະນຳໃຫ້ຄົນເຈັບ. ການສາທິດກໍມີພຽງເທົ່ານີ້, ຂໍຂອບໃຈ.